Let's go. Yeah. For those of you that wanna know what we're all about, it's like this, y'all. This is 10% luck, 20% skill, 15% concentrated power of will, 5% pleasure, 50% pain, and 100% reason to remember the name. ວີລະພອນ ເອົ້າ ມາຮອດແລ້ວ ຮ້ານນີ້ແຫຼະ ໂອ້ ຮ້ານເຝີສ່ຽວເກົ່າທີ່ມີຊື່ສຽງທີ່ສຸດຢູ່ນັ້ນຢ່າງນີ້ແຫຼະ. ເຝີສ່ຽວເກົ່າພາສາຈີນວ່າຈັ່ງໃດ? ເພິ່ນເວົ້າວ່າ ເລົາຢົວເຟິນ. ເລົາຢົວເຟິນ. ແມ່ນແລ້ວ. ໄປກິນເລີຍຊັ້ນນະ. ໄປ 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 ໄປ. ອັນນີ້ແຫຼະ ເຝີສ່ຽວເກົ່າ. ເຝີສ່ຽວເກົ່າ. ຄືພວກເຮົາແຫຼະ ເຝີສ່ຽວເກົ່າແທ້. ຍັງໃໝ່ຢູ່ ເໝືອນເກົ່າ. ໂອ້ຍ ຊິບໍ່ເກົ່າແນວໃດ ເບິ່ງໜ້າດູ. ເຝີລາວກັບເຝີຈີນມີຫຍັງແຕກຕ່າງກັນ? ລົດຊາດ. ກໍມີຫຼາຍອັນຕ່າງກັນ ແຕ່ກໍມີຫຼາຍອັນຄ້າຍຄືກັນ. ແມ່ນແຫຼະ ກໍມີຫຼາຍອັນຄ້າຍຄືກັນ. ເຟິນ ເຝີ ພາສາຈີນ ພາສາລາວ ເຝີ. ແມ່ນແຫຼະ ແຕ່ສອນໃຫ້ຮູ້ ຄົນລາວ ຜູ້ຊາຍລາວກັບຜູ້ຊາຍຈີນກໍມັກຄືກັນແຫຼະ. ວັດທະນະທຳລາວ ວັດທະນະທຳຈີນມີອັນຄືກັນ ແລ້ວກໍມີອັນ ຕ່າງກັນ. ແຕ່ວ່າຜູ້ຊາຍລາວກັບຜູ້ຊາຍຈີນ ມັນຄືກັນແທ້ເດ. ໂອ້ຍ ບໍ່ເຊື່ອຫວາ? ແນວໃດ? ເບິ່ງແມ ຜູ້ຊາຍອາຍຸ 20 ປີ ບໍ່ວ່າຜູ້ຊາຍຈີນ ຜູ້ຊາຍລາວກໍມັກສາວນ້ອຍແມ່ນບໍ່? ແມ່ນ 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 30 ປີກໍຄືກັນ. ມັກສາວນ້ອຍຄືກັນ. 40 ປີ ຄືກັນແຫຼະ. ໂອ້ຍ 70-80 ປີກໍຄືກັນ. ແມ່ນແລ້ວ ກໍໝາຍຄວາມວ່າ ຜູ້ຊາຍແຕ່ອາຍຸ 20 ປີຈົນຮອດ 80 ປີ ກໍມັກຄືກັນ ມັກສາວນ້ອຍຄືກັນ. ແມ່ນແລ້ວ. ຢາກກິນອີກຫວາ? ແມ່ນແຫຼະ. ໂອເຄ ຄັນວ່າກິນອີກກໍ 老板 老板 再来一份 再来一份 ແມ່ນແລ້ວ. ໂອ້ 老板 再来一份 老板 再来一份 ມາແລ້ວ ຂອງໃຜ? ນີ້ ໄດ້ແລ້ວ ໄດ້ແລ້ວ. ເກັ່ງຫຼາຍ ເກັ່ງຫຼາຍ. ຕ້ອງຈື່ໄວ້ ເວລາຢາກກິນອີກ ພາສາຈີນຕ້ອງເວົ້າວ່າ 老板 再来一份 ແມ່ນແລ້ວ 再来一份 再来一份 ກິນນຳກັນຫວາ? ກິນກັນ ສອງສ່ຽວກິນກັນ. ຄືແຊບຫຼາຍ ໂອ້ຍ. ຈື່ໄວ້ ຖ້າຢາກກິນອີກ ພາສາຈີນຕ້ອງເວົ້າວ່າ 老板 再来一份 ແມ່ນແລ້ວ. ຂ້ອຍໄດ້ ເຈົ້າໄດ້ ລາວໄດ້ ເຈົ້າກໍໄດ້. ເຢ້.